ອ້າວ ຖ່າຍທຳມະຊາດໃຫ້ເບິ່ງ ພີ່ນ້ອງເຮົາ ເຂົ້າງາມເນາະ ນາບ້ານນັ້ນ ເອີ້ນວ່ານາຕີນບ້ານ ນາມູນນາມັງ ເດີນມາທາງໃດກໍເຫັນແຕ່ນ້ຳຂາວນ້ຳຖ້ວມເນາະ ເບິ່ງ ໃຫ້ເບິ່ງແບບຈະເລີນຫູຈະເລີນຕາແດ່ ງາມ ນາຕີນບ້ານ ນາຕີນບ້ານເພິ່ນ ໃກ້ບ້ານເດ້ ທົ່ງນາໃຫຍ່ເດ້ນີ້ ທົ່ງນາບ້ານຄຳນ້ອຍ ງາມເນາະ ເຂົ້າກຳລັງຂຶ້ນ ຝົນເຊົາຕົກ ງາມ. ຄັນວ່າແດດໃສ່ຈັກມື້ໜຶ່ງສອງມື້ນີ້ ແຮງຄັກແຮງງາມ ທ່ຽວຂຽວທຸ່ມ ອັນນີ້ເຂົ້າໂຕນີ້ມັນດຳກ່ອນນີ້ ມັນຊິສຸດແລ້ວ ເອີ້ນວ່າເຂົ້າສຸດ ມັນໃກ້ຊິສຸດແລ້ວ ມັນເປັນສາວແລ້ວ ໂຕນີ້ຂຽວໆນີ້ເຂົ້າ ຫາຊິກຳລັງຂຶ້ນນີ້ ງາມເນາະ ງາມເນາະ. ໂອ້ ແລະວິຖີຊີວິດຂອງຊາວນາ ເຫັນເຂົ້າງາມກໍດີໃຈ ມ່ວນໃນຈິດໃນໃຈ ເຂົ້າງາມ ຂຽວທຸ່ມ ປີນີ້ບໍ່ມີຫຍ້າປານໃດປີນີ້ ປີນີ້ຫຍ້າມັນບໍ່ຫຼາຍປານໃດ ເອົາຄັກມັນບໍ່ມີອີກ ເພາະວ່າຝົນຕົກ ຝົນຕົກຕະຫຼອດ ມັນບໍ່ມີຫຍ້າ ຄັນວ່າມັນມີນ້ຳເດ້ ມັນມີຫຍ້າ ຄັນມັນແຫ້ງມີນ້ຳ ໂອ້ຍ ຫຍ້າຂຶ້ນຊ່ຳກັບເຂົ້າເລີຍ ນີ້ມັນງາມ ມັນມີຫຍ້າ. ແລະທຳມະຊາດບ້ານເຮົາ ວິຖີຊີວິດຂອງຊາວນາ ເຫັນເຂົ້າງາ ເຫັນເຂົ້ານາງາມ ໂອ້ ດີໃຈແລ້ວ ປີໃດໄດ້ເຂົ້າຂີ້ລ້າຍກໍມັນບໍ່ຄັກແລ້ວເນາະ. ຍາມແລງມາຫາໄມ້ແກງ ເກັບແຍງ ແວ່ນ ແວ່ນນັ້ນເອີ້ນຜັກແວ່ນ ແວ່ນ. ນາຕີນບ້ານ ບ້ານຄຳນ້ອຍ ນາຕີນບ້ານ ນາບ້ານ ໃຫຍ່ເຕີບເລີຍນີ້. ນີ້ເຂົ້າກັບບັນຍາກາດເລີຍນີ້ ຄຶ້ມ ມີແດດ ຖ່າຍແດດສອງສາມມື້ນີ້ຄັກເລີຍນີ້ ເຂົ້ານີ້ຂຶ້ນທຸ່ມເລີຍນີ້ ນີ້ເປັນສາວແລ້ວເຂົ້ານີ້ ສຸດແລ້ວ ສຸດແລ້ວ ບາງກໍ ບາງໄຮ່ບາງທົ່ງສຸດແລ້ວນີ້ ອັນນີ້ຄືວ່າມັນຊິສຸດແລ້ວນີ້ ມັນເລີ່ມແກ່ແລ້ວ ມັນເລີຍອັນນັ້ນ ອອກໃບເຫຼືອງໆນີ້. ກໍວ່າແຫຼະ ຊີວິດນີ້ບໍ່ຂໍຫຍັງຫຼາຍ ມີເຂົ້າກິນ ມີດິນຢູ່ ມີຮູດັນກໍພໍແລ້ວເນາະ ຂໍຫຼາຍກໍບໍ່ໄດ້ຫຍັງຫຼາຍດອກ ວາສະໜາສ້າງມາຊ່ຳນີ້ເນາະ. ອ້າວ ຂອບໃຈທີ່ຮັບຊົມຄລິບເນາະ.